ສະບາຍດີ ພົບກັນອີກແລ້ວເນາະ. ມື້ນີ້ມີສິນຄ້າມາຣີວິວອີກແລ້ວເນາະ ສັ່ງຊື້ຈາກລາຊາດ້າ. ເອົາ ເປັນແນວໃດນັ້ນ ໄປເບິ່ງນຳກັນເລີຍເນາະ. ແກະກ່ອງ ເປັນເຄື່ອງແທກຕັ້ງໂຊງ ເຄື່ອງແທກຕັ້ງໂຊງເດີ ນ້ອຍເນາະ ຊື້ຢູ່ໃນລາຄາ ທັງຄ່າສົ່ງທັງຊື້ເປັນ 171,000 ລົງ ນ້ອຍກະທັດຮັດເລີຍເນາະ. ເຂົາໃຫ້ມາກໍດີແນວໜຶ່ງນະ. ອັນນີ້ ໂຕເທິງນີ້ຈະເປັນແທກຄວາມດັນເນາະ ໂຕລຸ່ມເປັນຄວາມເຕັງຂອງຫົວເຈີ. ດຸນນີ້ຈະເປັນດຸນເຊີທ່ານນະ. ນີ້ ເຊີທ່ານ ເຮົາມີຖ່ານຣີໂມດເນາະ ລະຖ່ານນ້ອຍໆແບບນີ້. ເອົາ ເຮົາມາທົດລອງເລີຍເນາະ ຈະເອົາຖ່ານເຊີມາທົດລອງເລີຍ. ໂອ້ ບໍ່ຫຼາຍເນາະ ເຊີຜິດ. ເມື່ອກີ້ນີ້ເອົາເຄື່ອງແທກນີ້ມາເຊີທາງດ້ານນີ້ບໍ່ແມ່ນເນາະ ຕ້ອງເຊີທາງອັນດ້ານແຂນເບື້ອງນີ້ເນາະ ຈະບໍ່ເຊີທາງຫຼັງແຂນເດີ. ເຮົາປິດກັນ. ເອົາມາລອງເບິ່ງອີກເທື່ອໜຶ່ງເນາະ. ເອົາ ເລີ່ມເລີຍບາດນີ້. ຂ້າພະເຈົ້າຈະໃຫ້ເບິ່ງເດີນີ້. ສູງເນາະ 138 ຈັງຫວະການເຕັ້ນຂອງຫົວເຈີມັນ 92 ເນາະ ຖືວ່າຄວາມດັນສູງຢູ່ເນາະ. ເອົາ ສຳລັບຄລິບຣີວິວເຄື່ອງວັດແທກຕັ້ງໂຊງນະ ມີຄືແນວນີ້ເນາະ. ນະ ເດ້ ອັນນີ້ຄືແນະນຳ ຫຼືວ່າເຂົາໃຫ້ເຊີເບື້ອງຫຍັງ ເບື້ອງຊ້າຍມືໄດ້ເນາະ ແລ້ວໃຫ້ຍົກແຂນນີ້ໃຫ້ຂຶ້ນກັບຟຽງຫົວເຈີ. ອົາ ຄລິບນີ້ຈົບສ່ຳນີ້ເດີ ຖ້າຫາກຖືກໃຈຢ່າລືມກົດໄລ ກົດແຊ ກົດຕິດຕາມເນາະ. ບາຍບາຍ.